ນັ້ນ ບ່ອນຂ້ອຍເວົ້າ ຊິໄປ ຄັນບໍ່ໄດ້ຫ້າມ ຊິໄປເບິ່ງພໍ່ໃຫຍ່ຢູ່ດອກ. ໄປໂລດ ໄປເບິ່ງ ໄປເປັນຈັ່ງໃດກັນແນ່ ຈະໄປເວົ້າໄປຈາກັນຢູ່ພຸ້ນ. ເອີ ໄປເວົ້າໄປຈາ. ບໍ່ ພໍ່ໃຫຍ່ ມື້ອື່ນນີ້ຊິເອົາເຖົ້າແກ່ລ່າມໄປນຳເລີຍບໍ່ນັ້ນນະ? ເອົາໄປເບິດເພິ່ນແຫຼະ ທັງນ້ອງຂ້ອຍ ທັງລ່າມມັນ ຜູ້ທີ່ວ່າເຊັນໃຫ້ຂ້ອຍຫັ້ນແຫຼະ ສາມຄົນໄປເບິດ. ໝໍພວນກັບເມຍ ບໍ່ ຜູ້ໄປນັ້ນກໍໄປ. ສົມມຸດໄປປຸບ ຈະໄດ້ເງິນຄືນ ເງິນສົມມຸດເຂົາເອົາໄປໃຊ້ນັ້ນໃຊ້ນີ້ ຊື້ນັ້ນຊື້ນີ້ເບິດ ເຂົາບໍ່ມີເງິນໃຫ້ ຊິເຮັດແນວໃດພໍ່ໃຫຍ່? ບໍ່ໄດ້ໃດ. ຮະ ບໍ່ໄດ້ບໍ່? ບໍ່ໄດ້ໃດ ຄັນຊິເວົ້າແນວນັ້ນນະກໍບໍ່ໄດ້ແລ້ວ. ຂອງໃນສັນຍາກັນແຫຼະເດ້. ໂອ້ ບໍ່ມີກໍກູ້ຢືມເອົາແລ້ວມາໃຫ້ຂ້ອຍ. ໂອ້ ເຮັດໄດ້ຊັ້ນ. ແນວນັ້ນ ຊິໄປເວົ້າວ່າບໍ່ໃຫ້ນະບໍ່ໄດ້. ຂອງເວົ້າສັນຍາ ຕ້ອງໄດ້ໃຫ້ເນາະພໍ່ໃຫຍ່ເນາະ. ເອົາແລ້ວ ຕ້ອງໄດ້ໃຫ້ຂ້ອຍ. ບໍ່ພໍ່ໃຫຍ່ ໃຫ້ໃນມື້ນັ້ນເລີຍບໍ່ ຫຼືວ່າສອງສາມມື້ເຂົາຕິດຈັ່ງໃຫ້? ແລ້ວແຕ່ ແນວນັ້ນບໍ່? ແລ້ວແຕ່ພັດ. ອັນນີ້ກໍດີ ຂ້ອຍກໍບໍ່ເວົ້າວ່າແນວນັ້ນແນວນີ້ນັ້ນ. ສົມມຸດວ່າຂ້ອຍບໍ່ທັນໄດ້ມື້ນີ້ ມື້ນັ້ນເດີ ວັນນັ້ນເດີ ແລ້ວເຊັນກັນມ້ຽນ ພໍ່ບ້ານກໍມີ. ຂ້ອຍກໍໄປເອົາບັດນີ້ ຈັ່ງຊີ້ນະ. ດຽວນີ້ກໍຈັກໄປໃສນີ້ ຂ້ອຍກໍຍັງບໍ່ໄດ້ອັນນັ້ນນະ. ໃຫ້ອັນໝໍພວນໂທໃສ່ນັ້ນ ຢູ່ໃສນັ້ນ ວ່າໄປນອນ ຊິໄປນອນບ່ອນອື່ນ ນອນໃສກໍຕ້ອງອັນນັ້ນແມ່ນບໍ່ແຫຼະ? ລາງເທື່ອມັນເປັນແນວນັ້ນແນວນີ້ມາເດ້ ຂ້ອຍພີ້ໄດ້ເປັນໂທດ. ເປັນແນວນັ້ນເນາະພໍ່ໃຫຍ່ເນາະ. ຂ້ອຍໃຫ້ຊຸມນັ້ນເອົາເມືອນອນເຮືອນພຸ້ນ ເຂົາບໍ່ເອົາເມືອ. ໂອ້ ເພາະຢ້ານມັນມີເລື່ອງ ຈັ່ງຊີ້ນະ. ຂ້ອຍຊິຖາມເບິ່ງຊຸມນັ້ນ. ໂທຫາໃຜຈ້ະພໍ່ໃຫຍ່? ໂທທາງບ້ານເພິ່ນພຸ້ນ? ໂທໃສ່ບ້ານຫ້ວຍເໝົາ ຜູ້ເຂົາພາເອົາມາສົ່ງນະ. ໄປຖາມເບິ່ງ ມັນໄປນອນຢູ່ໃສ? ຄູ່ນີ້ເປັນແຮງຢູ່ບໍ່ດົນເນາະພໍ່ໃຫຍ່ເນາະ ບໍ່ພໍຮອດເດືອນຊະເນາະ ບໍ່ຮອດເດືອນຊະ. ດຽວ 2 ອາທິດໜຶ່ງ ເດືອນໄປສັ່ງ ແຮງຂະໜາດກວ່າໝູ່ເບິດ ຖຽງບຳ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  ຢ້ານບໍ່ອັນນັ້ນ. ໂທແຕ່ໝໍນີ້ກໍບໍ່ຮັບ. ສາຍເຂົາບໍ່ວ່າງບໍ່ຈັກພໍ່ໃຫຍ່. ເຂົາເຮັດນັ້ນເຮັດນີ້ ບໍ່ຖືໂທລະສັບໄປນຳບໍ່ຈັກ. ບໍ່ ຂ້ອຍບໍ່ໄດ້ໂທຫາເມຍຂ້ອຍໃດ ຂ້ອຍໂທຫາອັນນີ້ ຫາໝໍພວນນີ້. ໂອ້ຍ ເປັນແນວນີ້ເນາະພໍ່ໃຫຍ່ເນາະ. ເອົ້າ ຄືວ່າໄດ້ຍິນໃນຄລິບນະ ເຂົາເອົາລົງ ຄືວ່າເຈົ້າພໍ່ໃຫຍ່ໂທຫາຜູ້ສາວບໍ່ ຫຼືວ່າຜູ້ສາວໂທມາບໍ່ພໍ່ໃຫຍ່? ບໍ່ ບໍ່ແມ່ນ ເວົ້າໃສ່ຂ້ອຍຊື່ໆດອກອັນນັ້ນນະ. ໂອ້ ເວົ້າວ່າຂ້ອຍໂທຫາຜູ້ສາວເບິດຄືນນະ. ມື້ນັ້ນນັ້ນ ມື້ຂ້ອຍຊິໄປອັນນັ້ນນະ ວ່າຂ້ອຍໂທຫາຜູ້ສາວເບິດມື້. ນີ້ມັນຢາກຫາໃສ່ຂ້ອຍນະ ມັນຫາບໍ່ໄດ້ເດ້ ຂ້ອຍບໍ່ໄດ້ໂທເດ້ບັດນີ້. ຊິວ່າແນວໃດຊັ້ນ? ໂອ້ ໂທຂະໜາດເລີຍ. ກັບຜິດນຳໄປນີ້ແຫຼະ ບໍ່ໄດ້ໄປນຳບໍ່ພໍ່ໃຫຍ່? ເອີ ຜິດ ຮ້າຍຂ້ອຍບໍ່ໄດ້ໄປນຳນີ້ແຫຼະ. ບໍ່ແມ່ນຮ້າຍຫຍັງດອກ. ໂອ້ ຂ້ອຍເວົ້າຊິແຈ້ງໆເລີຍແຫຼະ. ຂ້ອຍລະບໍ່ຢາກໃຫ້ໄປ ມັນທາງຍາກ ຢ້ານມັນພາລົດພາລົ້ມພາຫຍັງ ມັນຄຶງບໍ່ໄດ້ຫັ້ນນະ. ໄປແລ້ວພໍດີມັນຊິຍາກເຈັບປວດມາແລ້ວ ມັນບໍ່ແມ່ນສຳບາຍຫັ້ນນະ ແລ້ວຂ້ອຍບໍ່ຢາກໃຫ້ໄປ ແລ້ວຮ້າຍວ່າຊັ້ນ ຊິໄປເວົ້າໄປສັງ. ປາແດກໄດ້ຫຼາຍຢູ່ບໍ່ພໍ່ໃຫຍ່? ຮະ? ປາແດກໄດ້ຫຼາຍຢູ່ບໍ່? ໂອ້ ກະປຸກບັກໃຫຍ່ນັ້ນ ກໍແມ່ນຊື້ກໍເປັນແສນກວ່າພຸ້ນແລ້ວ. ໂອ້ ໃຫຍ່ເຕີບເນາະ. ຊະກະປິດບໍ່ຈັກເນາະພໍ່ໃຫຍ່? ຊ້ຳບໍ່? ເອີ ແປວ່າກະປິດນ້ຳສີນັ້ນນະ. ເຕັມນັ້ນແຫຼະ ຄັນແມ່ນນັ້ນກໍດີ. ໂອ້ ໃຫຍ່ເຕີບ ເນາະ. ປາສົ້ມອີກເດ້ບັດນີ້. ເອົາ ໄດ້ປາສົ້ມອີກບໍ່ພໍ່ໃຫຍ່? ຮະ? ໄດ້ປາສົ້ມອີກບໍ່? ເອີ ປາສົ້ມອີກກໍໄດ້. ເຂົາເຮັດເອງຫັ້ນແຫຼະເນາະພໍ່ໃຫຍ່ເນາະ. ເຂົາເຮັດເອງຫັ້ນແຫຼະ ໃນດອງລາວຕຶກປາເດ້. ໂຕພໍ່ໃຫຍ່ເວົ້າສະດຸ້ງໄດ້ກວ່າຮອດແຫບໍ່? ນີ້ເດ້ ເຮັດມັນເບິ່ງ ຂ້ອຍຊິໂທເບິ່ງ. ຊ່າງເປັນເນາະພໍ່ໃຫຍ່ເນາະ. ໂທຖາມເບິ່ງ ອົດເອົາ ມື້ອື່ນຈັ່ງເມືອເນາະພໍ່ໃຫຍ່ ຄ່ຳແລ້ວມື້ນີ້. ກຳລັງ ເມືອບໍ່ໄດ້ແລ້ວມື້ນີ້ ຫັກຫອມເນາະພໍ່ໃຫຍ່ເນາະ ກຳລັງຫວານຊຶ້ງເນາະພໍ່ໃຫຍ່ເນາະ ເປັນໄປຕາມທີ່ແລ້ວບັດນີ້. ຂ້ອຍກໍຊິໄປເວົ້າວ່າແນວໃດ ຂ້ອຍກໍຫາກໍມີແຮງ. ລູກເມຍມາຢູ່ນຳນີ້. ໜຶ້ງເຂົ້າແຕ່ລະມື້ນະ ໃຜຈະໜຶ້ງພໍ່ໃຫຍ່? ເພິ່ນ ກໍລາວນັ້ນແຫຼະໜຶ້ງ. ໜຶ້ງເຂົ້າເຮັດກິນ ກໍຂ້ອຍກໍບໍ່ໄດ້ຕິໄດ້ຕຽນຫຍັງດອກ ອັນນັ້ນທຳມະດາ. ໃຫຍ່ຄວາຍໃຫຍ່ງົວ ມາກໍເບົາແລ້ວ. ແຕ່ຂ້າລາວມານີ້ ຫາກຄິດໄດ້ລາວບັດ ວ່າຊີ້ແຫຼະ ຫາທາງຫຼີກທາງໄປຢູ່ນີ້. ບໍ່ໄດ້ເປີດອັນນີ້ ບໍ່ໄດ້ເປີດເນັດອັນນີ້ນະ. ມີໂທຫາອ້າຍເອີຍນີ້. ເອີຍລາວນີ້ ຈັກກະລາວຮອດບ້ານແລ້ວບໍ່ຈັກ. ບໍ່ເມືອ. ຈະໄປຫາລາວບໍ່ຢູ່ທີ່ນີ້ນະ? ບໍ່ໄດ້ໄປ ບໍ່ທັນໄດ້ໄປນີ້. ຄ່ຳແລ້ວ ໄປຖາມເບິ່ງຖຽງຊຸມນີ້ແຫຼະ ຄັນໄປກໍແມ່ນຖຽງຊຸມນີ້ແຫຼະ. ແຕ່ເວັນນີ້ນະມາແລ້ວບໍ່? ແຕ່ເວັນນີ້ ມາແລ້ວ ມາໄປຫວ່າງໜຶ່ງນີ້ນະ. ຂ້ອຍກໍຍ່າງອອກໄປເອົາງົວເຂົ້າມາຄອກນີ້ ມາແລ້ວບໍ່ເຫັນນີ້ ມານັ່ງຢູ່ນີ້ ຂຶ້ນໄປເອົານ້ຳມາກິນນີ້ແດ່ເດ້ ອັນກະຕຸກນ້ຳກໍດີ. ເອົາຂຶ້ນຢູ່ລະວ່າເທິງເຮືອນກະ? ຮະ? ຂຶ້ນຢູ່ລະວ່າເທິງ. ເອົາກໍຂຶ້ນໄປເອົານ້ຳມາກິນນີ້ ຂຶ້ນນອນໆ ພຸ້ນແຫຼະ ເວັນນີ້ກໍນອນຢູ່ໃນເຮືອນ. ຂຶ້ນໄປຊາກແບັດແລ້ວກໍນອນຊາກໂທລະສັບນີ້. ສະແດງວ່າເຮົາກໍໄປຫວ່າງໜຶ່ງ. ຂ້ອຍເລີຍວ່າ ຂ້ອຍບໍ່ໄດ້ໃຫ້ເຈົ້າເດີວ່າ ເຄື່ອງຂ້ອຍໃສ່ອັນ ໂທລະສັບເຈົ້ານະ ຂ້ອຍຊິໄປໃຫ້ສ່ຽວບໍ່ແລເອົາອອກເບິດນັ້ນ. ໂອ້ ຂ້ອຍເສຍ 600,000 ພຸ້ນໄດ໋ວ່າກີ້ນີ້. ເອົາອອກໂລດ ຄະແນນເອົາຂອງເກົ່າຂ້ອຍໃຊ້. ຂ້ອຍໃຊ້ໃຫ້ແລ້ວ ຂອງເກົ່າເຈົ້ານະ. ໂຕມັນໂທບໍ່ໄດ້ນະ ບໍ່ຍາກດອກວ່າ. ຄືປັບລົງມາ ໄປບັກໃຫຍ່ໂລດບາດນີ້. ເຈົ້າວ່າຢາກຮ້າຍໂຕນີ້ບໍ່ລະ ພໍແລ້ວວ່າ ຢາກຮ້າຍກໍຮ້າຍນະ ຂ້ອຍກໍບໍ່ໄດ້ອັນຮ້າຍດອກ. ຂ້ອຍເສຍນຳຈັກເທົ່າໃດ ໂທລະສັບໜ່ວຍນີ້ ເອົາມານີ້ພໍດີລ້ານໜຶ່ງແຫຼະ ຂ້ອຍເສຍນຳ. ໂອ້ ໄປແປງຊຸດກ່ອນໜ້ອຍ 400,000. ຫັ້ນ. ມື້ໄປແປງນຳອັນສ່ຽວເຈົ້ານີ້ເບິດ 600,000. ແລ້ວໃສ່ນັ້ນເຄື່ອງຊື້ສາຍມັນເດ້ ສາຍອັນສຽບ. ແມ່ນລະ ສາຍມັນ ເທິງສາຍສາກ ເທິງກົ້ນມັນເນາະ ເທິງໜ້າຈໍມັນນຳບໍ່ພໍ່ໃຫຍ່? ບໍ່ແມ່ນ ໜ້າຈໍມັນນີ້ຫຼອດມັນຂາດ ລາວວ່າມັນເຊື່ອມ. ຂ້ອຍກໍໃຊ້ໃຫ້ໃໝ່ສອງຫຼອດ ຫຼອດໜຶ່ງ 200,000. ດີຊ່ຳນັ້ນເນາະພໍ່ໃຫຍ່ເນາະ. 400,000 ແລ້ວບັດຊື້ສາຍມັນສຽບອີກ 200,000 ເປັນ 600,000 ມື້ນັ້ນ. ຈັກຊິໃຫ້ດີຊ່ຳໃດເນາະພໍ່ໃຫຍ່ເນາະ. ໂອ້ຍ ມັນກາຍດີ ກາຍ ຈັກຊິເວົ້າໄປຫຍັງ. ແລ້ວບໍ່ມີແນວເວົ້າບາດນີ້. ວານນີ້ເຈົ້າແລ່ນໃສ່ຂ້ອຍ ແລ່ນພີ້ຮອດພຸ້ນ ຂ້ອຍນອນຢູ່ໃນອູ່. ອ້າວ ໃຜບໍ່ເຫັນ ຂ້ອຍວ່າມາລົງຄລິບຢູ່ພີ້ ບ່ອນລາວຢູ່ພີ້ ລາວເວົ້າຢູ່ໄກໂພດ ບໍ່ໄດ້ຍິນ. ຂ້ອຍກໍເວົ້າແນວນີ້ວານນີ້. ເມື່ອກູກໍຊິເວົ້າແນວນີ້ວ່າໄດ໋. ເວົ້າກໍເວົ້າ. ຂ້ອຍບໍ່ມີຄວາມຜິດດອກ. ບໍ່ ພໍ່ໃຫຍ່ ເອື້ອຍເຂົາຮູ້ບໍ່ ຫຼືບໍ່ ເອື້ອຍພີ່ນ້ອງເຂົາຢູ່ບ້ານຮູ້ບໍ່? ຮູ້ຈັກແລ້ວ ຮູ້ບໍ່ຮູ້ກໍບໍ່ຈັກນຳເຂົາແລ້ວ. ມັນຫາກຊິໂທບອກແລ້ວວ່າເອື້ອຍນ້ອງມັນ. ໂອ້ ຂ້ອຍກໍບໍ່ໄດ້ ຫາກມື້ອື່ນນີ້ສົ່ງແທ້ ເມືອແທ້ເນາະພໍ່ໃຫຍ່ເນາະ. ເມືອແທ້ມື້ອື່ນນີ້ນະ. ໂອ້ ຮອດເຮືອນ ເມືອມອບໃຫ້ພໍ່ບ້ານ ຮອດເອື້ອຍນ້ອງເຂົາໂລດແຫຼະ. ຖ້າເຂົາຊິຄືນດີອີກນີ້ ຄືນບໍ່ພໍ່ໃຫຍ່ ຫຼືວ່າຈັ່ງໃດພໍ່ໃຫຍ່? ຫຼືວ່າ ຖ້າເຂົາຈະຄືນດີເວົ້າກັນໃໝ່ຫັ້ນນະ. ບໍ່ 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 ຄືນຈັກໜ້ອຍມັນຊິຫາເລື່ອງໃສ່ຂ້ອຍນີ້ອີກຈ້າ. ໂອ້ ຖືວ່າຕັດຂາດແລ້ວເນາະພໍ່ໃຫຍ່ເນາະ. ຕັດໃຫ້ມັນຂາດ ປາດໃຫ້ມັນພຽງຊະ ກັບຜູ້ນີ້ນະ ຢ່າຊະ ຢູ່ໄປອັນພົວພັນກັບມັນອີກ. ຈັກໜ້ອຍມານີ້ ເວົ້າພື້ນຮ້າຍແລ້ວ ມັນໄປຍ້າຍງົວຍ້າຍຫຍັງ ມັນໄປລົ້ມໃສ່ຕໍ່ວ່າຂ້ອຍຕີອີກ. ເປັນເລື່ອງໃດໂຕນີ້ໃດ. ໂອ້ ແນວນັ້ນບໍ່ພໍ່ໃຫຍ່? ຄັນວ່າໂຕໃດກໍຕາມ ຖ້າວ່າບໍ່ມີພະຍົມພະຍານຕາ ອັນຮູ້ຕາເຫັນນັ້ນ ບໍ່ຫາໃສ່ກັນຊື່ໆນີ້ ບໍ່ຕ້ອງມີເລື່ອງມີລາວນີ້ ຈັກແຫຼະແນວນັ້ນນະ. ຄັນຊິໄປຫາເລື່ອງ ຫາແທ້ໄດ໋ອີນາຍນີ້. ເຫັນບໍ່ວານນີ້ ຂ້ອຍຊິແລ່ນໃສ່ໄປນອນຢູ່ອູ່ ມັນຍັງເວົ້າວ່າຂ້ອຍແລ່ນໄປໃສ່ ຄົນເຕັມຢູ່ໃນນີ້ ກໍຍັງແລ່ນໃສ່ຂ້ອຍ. ບັດຂ້ອຍມາຕອກເຫຼັກກະປູລົງນີ້ ແມ່ນບໍ່ນີ້ ມານອນນັ່ງຢູ່ນີ້. ວ່າຂ້ອຍຕີເຫຼັກ ຕີອັນນີ້ໃສ່ເບິ່ງກວ່າຫັ້ນ ເຂົາເວົ້າວ່າມັນຢາກກະເດື່ອງເດ້ອັນນີ້ນະ. ມັນບໍ່ແໜ້ນແລ້ວມັນກະເດື່ອງບໍ່ພໍ່ໃຫຍ່? ມັນກະເດື່ອງ ມັນກະເດື່ອງ ເລື່ອງດັງ ເລື່ອງດັງຢູ່ແລ້ວ. ແລ້ວມາຕີໃຫ້ມັນແໜ້ນເນາະ. ຂ້ອຍກໍຊື້ໃໝ່ໆ ເຫຼັກກະປູ. ແມ່ນແລ້ວ ຍັງໃໝ່ໆ. ມັນກໍຢູ່ໃນເທິງຫັ້ນ ຊຸບເຫຼັກກະປູກໍຍັງ ຂ້ອຍໄປຕອກຮົ້ວ ຂ້ອຍບໍ່ທັນຮອດ 10 ດອກ 10 ດອກ. ໃຫ້ FC ເບິ່ງນີ້ ຄັນບໍ່ເຊື່ອນີ້. ບັດຊິໄປອອກນຳຫຍັງ ມັນນະ ມັນເວົ້າວ່າຂ້ອຍຕອກເຫຼັກ ບ່າວໜອມນັ່ງຢູ່ຫັ້ນ. ອັນ ບັດຖາມອັນນັ້ນແລ້ວ ຂ້ອຍ ບ່າວໜອມ ຂ້ອຍວ່າເຈົ້າຊິມາຫາຂ້ອຍຈັກເທື່ອແບບນີ້ນັ້ນ. ໂອ້. ຖາມແມ້ວ່າບ່າວໜອມນີ້ ຈັກແຕ່ນຳເຈົ້າແຫຼະ ເພາະວ່າບ່າວໜອມນັ້ນກໍດີໃດ໋ ແທ້ເຫັນຢູ່ ຂ້ອຍຕອກເຫຼັກກະປູໂປກໆລົງ. ຫັ້ນເດ້. ໂອ້. ບັດຊິຢ້ານເປັນພະຍານຫຍັງຫັ້ນເດ້ ລາວຕອກເຫຼັກກະປູແລ້ວກໍແລ້ວລະວະ ນີ້ຢ້ານ. ໂອ້ ຂ້ອຍຈະວ່າ ຢ່າໜອມເອີຍ ຊິມາຫາຂ້ອຍຈັກເທື່ອເດີ ແບບນີ້ນັ້ນວະ. ຢ່າໂລດ. ແບບນີ້ນັ້ນ ຂ້ອຍຈະເອົາຄົນຜູ້ອື່ນມາເບິ່ງ ຂ້ອຍຕອກເຫຼັກກະປູຫັ້ນ. ເຫຼັກກະປູໃໝ່ໆ ຍັງບໍ່ທັນຕອກຫຍັງ. ແມ່ນແລ້ວພໍ່ໃຫຍ່ ໃໝ່ອີ່ຫຼີໄດ໋ນະ. ໂອ້ ຂ້ອຍຈັ່ງວ່າອີ່ມຄັກ. ຂ້ອຍໄປບັດນີ້ ຂ້ອຍຊິເມືອນຳເອົານ້ອງຂ້ອຍ. ເພິ່ນນັ່ງຢູ່ນີ້ແມ່ນບໍ່? ບ່າວໜອມນັ່ງຢູ່ຫັ້ນ. ເມືອແລ້ວບໍ່ພໍ່ໃຫຍ່? ເມືອນຳເຂົາມາເບິ່ງແລ້ວບໍ່? ມາເວົ້າແລ້ວບໍ່? ເມືອແລ້ວບໍ່? ເມືອແລ້ວນ້ອງຂ້ອຍ. ແລ້ວບໍ່ທັນໄດ້ມາບັດນີ້ ແລ້ວເມຍໝໍພວນກັບໝໍພວນມາຫວ່າງເຊົ້ານີ້ເນາະ ມາແລ້ວມາຖາມ ເຈົ້າຊິເຮັດໃດ ເຈົ້າຊິຢູ່ບໍ່? ບໍ່ຢູ່ ຢ້ານລາວຂ້າ. ໂອ້ ເວົ້າວ່າຊັ້ນ ເມຍນະ ຢ້ານລາວຂ້າວ່າຊັ້ນ. ເອົ້າ ເຮັດຫຍັງຍັງວ່າຢ້ານລາວຂ້າ ຄັນຂ້າລາວກໍຂ້າແລ້ວແຕ່ພຸ້ນມານີ້. ແມ່ນແລ້ວ ວ່າຊີ້ນະ ບັດນີ້ມັນເວົ້າໄປເວົ້າມາແລ້ວກໍ ໄດ້ຍິນໃນຄລິບກໍວ່າ ລາວວ່າບໍ່ໄດ້ຕີ ວ່າພໍ່ໃຫຍ່ບໍ່ໄດ້ຕີ ບໍ່ໄດ້ຮ້າຍຫຍັງ ບໍ່ໄດ້ຂ້າຫຍັງ ບໍ່ໄດ້ຕີ ບໍ່ໄດ້ຂ້າ ລາວກໍວ່າ. ບໍ່ແລ້ວ ບໍ່ໄດ້ຕີ ບໍ່ໄດ້ຂ້າ ບໍ່ໄດ້ຮ້າຍຈັກເທື່ອ. ຫາກລາວຢ້ານເອງລາວນະ ຈັກເຊັ່ນໃດ ມັນບໍ່ຢາກຢູ່ນະ. ຄັນວ່າເພິ່ນມີຄົນໂທມາເນາະ ພັກກ່ອນເດີ ພັກກ່ອນເດີ ຂ້ອຍຍັງຄາວຽກ ປຶບປັບລົງເຮືອນພຸ້ນໃດ໋ ໄປເວົ້າຢູ່ ຈັກໃຜໂທມານະ. ໂອ້. ຂ້ອຍກໍຍັງບໍ່ຮູ້ ຫາກຂ້ອຍບໍ່ຊົ່ວ ມາແລ້ວຂ້ອຍວ່າຊິໄປເບິ່ງໂທລະສັບມັນ ເບິ່ງຜູ້ນັ້ນຜູ້ນີ້ໂທມາ ຂ້ອຍກໍບໍ່ທົນໂລດ. ຄັນຂ້ອຍນະໄປມື້ນັ້ນແມ່ນບໍ່ ຂ້ອຍໄປອັນນັ້ນ ໄປຜູກແຂນຫຼານຂ້ອຍ ບັດມາແລ້ວ ບັດມີຄົນໂທມາເດ້ ສ່ຽວຂ້ອຍໂທມາແຕ່ອັນເຊກອງພຸ້ນ. ເດີ ສ່ຽວເຈົ້າໂທມາ ເຈົ້າມີສ່ຽວບໍ່ຢູ່ຫັ້ນຢູ່ນີ້ ແມ່ຍິງເດ້. ໂອ້. ອ້າວ ບໍ່ມີນະ ຂ້ອຍວ່າບໍ່ທັນມີ. ບັດແລ້ວສ່ຽວໂທກັບຄືນ ບັດແມ່ນສ່ຽວຂ້ອຍ ແມ່ນອີ່ຫຼີສ່ຽວ ເມຍບັກຂຽນ. ກໍເລີຍເວົ້າເຖິງຫົວໃສ່ກັນແຫຼະກັບຜູ້ນັ້ນນັ້ນ ຂອງວ່າສ່ຽວນີ້ ກໍແມ່ນວ່າຜູ້ສາວນັ້ນ ມັນຢ້ານມັນເມືອກາງຄືນມື້ນັ້ນນະ. ມັນຫາເລື່ອງຢູ່ກັບຂ້ອຍນະ. ເວົ້າໄດ້ຊັ້ນ ໂອ້ ຂ້ອຍຈະວ່າ ໂອ້ຍ ບໍ່ເປັນເຮືອນດອກ. ອີ່ມແລ້ວເນາະພໍ່ໃຫຍ່ເນາະ. ເອົາ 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 ອົດເອົາພໍ່ໃຫຍ່ເອີຍ ຫາຜູ້ໃໝ່ ຄັນບໍ່ຄັກບໍ່ແນ່. ໂຍ ເອົາແທ້ໃດ໋ ຂ້ອຍບໍ່ໃຫ້ກາຍ 10 ມື້ບັດນີ້ນະ. ຂ້ອຍຊິເອົາມາໃຫ້ເບິ່ງໂລດ.